ຕໍ່ຈາກຄລິບທີ່ແລ້ວເນາະ ທາງບ່າວຫຼ້າກະຊິໄດ້ເຂົ້າໄປມອບຕະປູໃຫ້ເພິ່ນກ່ອນພີ່ນ້ອງເອີຍ. ຫຼັງຈາກມື້ວານນີ້ມາສົ່ງຝາແຖບເນາະ ຫຼືວ່າຝາໄມ້ເຮ້ຍ ແລ້ວກະສັງກະສີພີ່ນ້ອງເອີຍ ແລ້ວກະລືມເອົາຕະປູໃຫ້ເພິ່ນພີ່ນ້ອງເອີຍເນາະ. ແລ້ວທາງບ່າວຫຼ້າກະຊິເຂົ້າມາມອບຕະປູໃຫ້ເພິ່ນກ່ອນພີ່ນ້ອງເອີຍ. ໂທ້ ນີ້ຝາແຖບທີ່ບ່າວຫຼ້າເອົາມາວານນີ້ເດ້ ສັງກະສີພີ່ນ້ອງເອີຍ. ໂອ້ ນັ່ງຫຼິ້ນເນາະ ລົມເຢັນໆ ໄຄແນ່ຢູ່ນີ້ເນາະ. ມັນຜ່ານມາທາງນີ້ເນາະ. ຕະປູຕອກສັງກະສີ ຕະປູຕອກຄືຄ້າງເນາະ ຕະປູ 8 ກັບຕະປູ 10 ແລ້ວກະປູຕອກສັງກະສີນຳເດີນີ້ເດີ. ເອົາ ຂ້ອຍຊິມອບໃຫ້ເຈົ້າເລີຍ. ໂດຍ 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 ເອົາຂຶ້ນໄປເກັບໄວ້ເດີ ຢ່າມັນເສຍ. ອັນຕະປູ 8 ຫັ້ນ 3 ໂລ ຕະປູ 10 1 ໂລ ຕະປູອັນຕອກສັງກະສີ 2 ໂລເດີ. ໂດຍ. ເປັນຈັ່ງໃດໄດ້ອັນນ່າ ຝາແຖບກັບສັງກະສີນີ້ ຄວາມຮູ້ສຶກຂອງເຈົ້າເປັນຈັ່ງໃດ ດີໃຈຢູ່ບໍ່ນີ້? ດີໃຈ. ເນາະ ດີໃຈຢູ່ບໍ່? ດີໃຈ. ຂ້ອຍບໍ່ເຄີຍໄດ້ຈັກ ແຕ່ປານນີ້ຂ້ອຍບໍ່ໄດ້ໄດ້ ຂ້ອຍໄດ້ແລ້ວສ່ຳນີ້. ຂ້ອຍກໍດີໃຈຫຼາຍໆ. ໂດຍ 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 ເນາະ. ໂດຍ. ເຮົາກໍດີໃຈນຳຊຸມເຈົ້າເດີ. ໂດຍ. ທີ່ເພິ່ນຍັງ ໂອ້ຍ ເມດຕາສົງສານຊຸມເຈົ້າເດີ. ໂດຍ. ຈັກຊິເຮັດຈັ່ງໃດເນາະ. ໂດຍ. ສູ້ໆເດີ ຊຸມເຈົ້າກໍໄດ້. ໂດຍ. ໄດ້ສ່ຳນີ້ກໍດີໃຈເນາະ. ດີໃຈແລ້ວ. ດີກວ່າບໍ່ມີເລີຍນີ້. ບໍ່ມີ ຂ້ອຍແຕ່ກີ້. ກໍແມ່ນຢູ່ດອກ ເຂົ້າໃຈຢູ່ວ່າຊຸມເຈົ້າບໍ່ມີ. ບໍ່. ອົດເອົາ ສູ້ເດີ. ໂດຍ. ກໍມີແຕ່ວ່າໄມ້ມາແລ້ວກໍຄືຂ້ອຍເວົ້າຫັ້ນແຫຼະເດີ. ໂດຍ. ເຈົ້າກໍໄປຫາອັນຊາວບ້ານ ແລ້ວກໍໃຫ້ລູກໃຫ້ຜົວເຈົ້າແຫຼະເຮັດນຳເດີ. ໂດຍ. ນ້ອງເຂົາ ພໍຊິເຮັດໄດ້ຢູ່ລະຫວາ ຜົວເຈົ້າກໍໄດ້. ເຮັດໄດ້ ເນາະ. ໂດຍ. ໂອເຄພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ທາງບ່າວຫຼ້າກະຊິໄດ້ເຂົ້າໄປມອບຕະປູໃຫ້ເພິ່ນກ່ອນພີ່ນ້ອງເອີຍ. ຫຼັງຈາກມື້ວານນີ້ມາສົ່ງຝາແຖບເນາະ ຫຼືວ່າຝາໄມ້ເຮ້ຍ ແລ້ວກະສັງກະສີພີ່ນ້ອງເອີຍ ແລ້ວກະລືມເອົາຕະປູໃຫ້ເພິ່ນພີ່ນ້ອງເອີຍເນາະ. ແລ້ວທາງບ່າວຫຼ້າກະຊິເຂົ້າມາມອບຕະປູໃຫ້ເພິ່ນກ່ອນພີ່ນ້ອງເອີຍ. ໂທ້ ນີ້ຝາແຖບທີ່ບ່າວຫຼ້າເອົາມາວານນີ້ເດ້ ສັງກະສີພີ່ນ້ອງເອີຍ. ໂອ້ ນັ່ງຫຼິ້ນເນາະ ລົມເຢັນໆ ໄຄແນ່ຢູ່ນີ້ເນາະ. ມັນຜ່ານມາທາງນີ້ເນາະ. ໄປທາງໃດແຫຼະນ້ອງຕຸ້ຍ ທາງໃດແຫຼະ? ຢູ່ເຮືອນ. ໂດຍ ພຸ້ນນ້ອງຕຸ້ຍກໍມາແລ້ວ. ໄປທາງໃດແຫຼະຜົວເຈົ້າ? ຜົວ ໄປຍ້າຍງົວ. ພີ່ນ້ອງເອີຍ ບາດນີ້ກະຊິມາແນະນຳເພິ່ນເລື່ອງຂອງໄມ້ເດີ. ໂດຍ. ເຂົາກະຊິມາສົ່ງພາຍໃນມື້ອື່ນນີ້ແຫຼະເນາະ. ໂດຍ. ມື້ວານນີ້ເຮົາກໍລືມຕະປູເອົາມາໃຫ້ເຈົ້າ ມີຄົບເບິດເດີຕະປູນີ້ເດີ. ໂດຍ. ນີ້ຕະປູຕອກສັງກະສີ ຕະປູຕອກຄືຄ້າງເນາະ. ໂດຍ. ຕະປູ 8 ກັບຕະປູ 10 ແລ້ວກະປູຕອກສັງກະສີນຳເດີນີ້ເດີ. ໂດຍ. ເອົາ ຂ້ອຍຊິມອບໃຫ້ເຈົ້າເລີຍ. ໂດຍ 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 ເອົາຂຶ້ນໄປເກັບໄວ້ເດີ ຢ່າມັນເສຍ. ອັນຕະປູ 8 ຫັ້ນ 3 ໂລ ຕະປູ 10 1 ໂລ ຕະປູອັນຕອກສັງກະສີ 2 ໂລເດີ. ໂດຍ. ເປັນຈັ່ງໃດໄດ້ອັນນ່າ ຝາແຖບກັບສັງກະສີນີ້ ຄວາມຮູ້ສຶກຂອງເຈົ້າເປັນຈັ່ງໃດ ດີໃຈຢູ່ບໍ່ນີ້? ດີໃຈ. ເນາະ ດີໃຈຢູ່ບໍ່? ດີໃຈ. ຂ້ອຍບໍ່ເຄີຍໄດ້ຈັກ ແຕ່ປານນີ້ຂ້ອຍບໍ່ໄດ້ໄດ້ ຂ້ອຍໄດ້ແລ້ວສ່ຳນີ້. ຂ້ອຍກໍດີໃຈຫຼາຍໆ. ໂດຍ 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 ເນາະ. ໂດຍ. ເຮົາກໍດີໃຈນຳຊຸມເຈົ້າເດີ. ໂດຍ. ທີ່ເພິ່ນຍັງ ໂອ້ຍ ເມດຕາສົງສານຊຸມເຈົ້າເດີ. ໂດຍ. ຈັກຊິເຮັດຈັ່ງໃດເນາະ. ໂດຍ. ສູ້ໆເດີ ຊຸມເຈົ້າກໍໄດ້. ໂດຍ. ໄດ້ສ່ຳນີ້ກໍດີໃຈເນາະ. ດີໃຈແລ້ວ. ດີກວ່າບໍ່ມີເລີຍນີ້. ບໍ່ມີ ຂ້ອຍແຕ່ກີ້. ກໍແມ່ນຢູ່ດອກ ເຂົ້າໃຈຢູ່ວ່າຊຸມເຈົ້າບໍ່ມີ. ບໍ່. ອົດເອົາ ສູ້ເດີ. ໂດຍ. ກໍມີແຕ່ວ່າໄມ້ມາແລ້ວກໍຄືຂ້ອຍເວົ້າຫັ້ນແຫຼະເດີ. ໂດຍ. ເຈົ້າກໍໄປຫາອັນຊາວບ້ານ ແລ້ວກໍໃຫ້ລູກໃຫ້ຜົວເຈົ້າແຫຼະເຮັດນຳເດີ. ໂດຍ. ນ້ອງເຂົາ ພໍຊິເຮັດໄດ້ຢູ່ລະຫວາ ຜົວເຈົ້າກໍໄດ້. ເຮັດໄດ້ ເນາະ. ໂດຍ. ຈັບນຳເຂົາຫັ້ນແຫຼະ ເຮັດບໍ່ໄດ້ກໍເບິ່ງນຳເຂົາຫັ້ນແຫຼະ ບອກລາວບອກຜົວເຈົ້າ ເບິ່ງນຳເຂົາຫາວິທີເຮັດເດີ. ໂດຍ. ແຕ່ກີ້ລາວບໍ່ເປັນຄົນເຮັດອັນນີ້ເຮືອນ? ອີຜົວຂ້ອຍເຮັດ ນະ. ຜົວຂ້ອຍແຫຼະເຮັດ. ຜົວເຈົ້າ? ໂດຍ. ລາວຄືວ່າໃຫ້ໝູ່ເຮັດ ລາວເວົ້າເອງລາວວານ. ບໍ່. ຮະ? ເຮັດເອງ. ແມ່ນບໍ່? ແມ່ນອີ່ຫຼີ. ຫຼືແນວໃດ ລາວເຮັດເປັນຢູ່ຊະ? ເຮັດເປັນ. ແລ້ວເຮົາກໍເລີຍຖາມລາວວ່າ ເຈົ້າເຮັດເປັນບໍ່ ເກາະຊານອັນນີ້ ມຸງອັນນີ້ ລາວວ່າ ຂ້ອຍເຮັດບໍ່ເປັນ. ເຮົາຖາມວ່າ ໃຜເຮັດໃຫ້ເຈົ້າໃນເຮືອນນີ້? ໝູ່ ລາວວ່າ ແມ່ນນະ? ບໍ່ ເຮັດເອງ. ເຮັດກັບໝູ່ນຳແດ່ຊີ້ບໍ່? ໂດຍ. ເອີ ມັນກໍຕ້ອງມີໝູ່ຊ່ອຍ. ເອີ ໝູ່ຊ່ອຍ. ເອີ ນັ້ນແຫຼະ ຜົວເຈົ້າວ່າໝູ່ຫັ້ນແຫຼະຊ່ອຍ ໝູ່ເຮັດຊ່ອຍເນາະ. ໂດຍ. ໝູ່ເຮັດຊ່ອຍ. ເອີ ເປັນແນວໃດມື້ນີ້ ໄປຫາຢູ່ຫາກິນຫຍັງເຈົ້າ? ໄປຫາຂຽດມື້ນີ້. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ພາລູກກິນເບິດແລ້ວບໍ່? ກິນແລ້ວ. ລູກສາວນີ້ແຕ່ລະຄົນນີ້ ນ້ອງຕຸ້ຍນີ້ກໍບໍ່ໄດ້ເຂົ້າໂຮງຮຽນບໍ່ ຫຼືວ່າໄດ້ເຂົ້າຢູ່ລູກເຈົ້ານີ້? ບໍ່ ບໍ່ໄດ້ເຂົ້າ. ເຈົ້າໄດ້ເຂົ້າໂຮງຮຽນຢູ່ບໍ່ຕຸ້ຍ? ບໍ່. ໄດ້ໄປໂຮງຮຽນຢູ່ບໍ່? ຫຼືວ່າບໍ່ໄດ້ເຂົ້າເລີຍບໍ່ ໂຮງຮຽນຢູ່ພຸ້ນ? ບໍ່ ບໍ່ໄດ້ເຂົ້າ. ອອກໂຮງຮຽນແລ້ວບໍ່? ອອກແລ້ວ. ອອກແຕ່ດົນນະ ຫຼືວ່າແນວໃດ? ໂດຍ ອອກແຕ່ດົນ. ສະແດງວ່ານ້ອງຕຸ້ຍນີ້ກໍບໍ່ໄດ້ເຂົ້າໂຮງຮຽນເນາະ? ໂດຍ. ບໍ່ໄດ້ເຂົ້າໂຮງຮຽນ ລູກຊາຍນະກໍບໍ່ໄດ້ເຂົ້າໂຮງຮຽນເນາະ? ບໍ່ ຢ້ານຄົນ. ຫຶ? ຢ້ານຄົນບໍ່ໄດ້ໄປ. ເຫດຜົນຕົວດຽວນີ້ເນາະ ຢ້ານຄົນ. ໂດຍ. ໄປໂຮງຮຽນແລ້ວເຂົາຊິກິນບໍ່? ກິນ. ເຂົາກິນເນາະ? ໂດຍ. ເອີ ເຂົາຢ້ານຄົນກິນຈັ່ງຊີ້ເນາະ? ໂດຍ. ເອີ ແລ້ວບໍ່ກ້າໄປໂຮງຮຽນ? ໂດຍ. ເອົາ ບັດລູກຄົນອື່ນເດ້ ເຂົາຄືບໍ່ເຫັນຢ້ານຊະ? ຫຶ? ຄົນອື່ນບໍ່ຢ້ານ. ແຕ່ລູກເຈົ້າກັບລູກສາວລີນີ້ຄືກັນເນາະ ຢ້ານຄົນ. ໂດຍ ຢ້ານຄົນ. ຄືຢ້ານເນາະ ເຈົ້າກໍສອນເຂົາແດ່ ບໍ່ໃຫ້ເຂົາຢ້ານຄົນ. ເຂົາຢ້ານບໍ່ເຮົານີ້? ຢ້ານນະ. ຢ້ານເຮັດຫຍັງ? ຢ້ານເຂົາກິນບໍ່? ຮະ? ບໍ່. ຫັ້ນ ບັດໄປໂຮງຮຽນພັດຢ້ານຄົນກິນ ເຮັດໄດ້ຫັ້ນນະ? ຢ້ານຫຼິ້ນ ຢ້ານເດັກນ້ອຍຫຼິ້ນ ຢ້ານ. ຫຼິ້ນແບບໃດນະ? ຂ້ອຍຢ້ານຫຼິ້ນ. ຢ້ານຫຼິ້ນ. ແບບໃດ? ບໍ່ເຂົ້າໃຈ ຄືຢ້ານຫຼິ້ນນະ ຊິໄປຢ້ານມັນຫຍັງຫຼິ້ນນະ? ເຂົາກໍຫຼິ້ນເລື່ອງປົກກະຕິ ເດັກນ້ອຍຫຼິ້ນກັນນະ. ຫຼິ້ນກໍຕີແຫຼະ ຕີເດັກນ້ອຍ. ອໍ ເດັກນ້ອຍຫຼິ້ນຫຍອກກັນຕີກັນຈັ່ງຊີ້ບໍ່? ໂດຍ. ເຈົ້າຢ້ານລູກຄົນອື່ນຕີຈັ່ງຊີ້ບໍ່? ໂດຍ. ໂອ້ ເພື່ອຊິແປໄດ້ພີ່ນ້ອງເອີຍ ໂອ້ຍເນາະ. ບໍ່ເປັນຄວາມລາວ. ເວົ້າບໍ່ເປັນຄວາມລາວ. ເອົ້າ ບໍ່ຕ້ອງຢ້ານດອກ ໂອ້ຍ ຢ້ານເຂົາໄປຫຍອກຫຼິ້ນກັນແຫຼະ ຄັນອັນນ່າ ເຂົາຕີກັນວ່າຊີ້ບໍ່? ໂດຍ. ເອີ. ແບບນັ້ນແຫຼະ ຂ້ອຍບໍ່ເປັນເວົ້າ. ເຈົ້າບໍ່ເປັນເວົ້າ ຢ້ານຫຼິ້ນວ່າຊັ້ນ ພີ່ນ້ອງເອີຍ. ເອົາ ໝົດແນວລະບາດນີ້. ບໍ່ຕ້ອງຢ້ານດອກ ເດັກນ້ອຍເຂົາກໍຫຼິ້ນໄປຕາມພາສາຂອງເຂົາຫັ້ນແຫຼະ ກໍໃຫ້ເຂົາໄປໂຮງຮຽນ. ຊິຢ້ານຫຍັງ ມີໝູ່ມີຄູ່ ຊຸມເຈົ້າກໍໃນໝູ່ບ້ານນີ້ກໍດຽວຊຸເວົ້າພາສາດຽວກັນແມ່ນບໍ່? ໂດຍ. ກໍເວົ້າລາວເທິງນີ້ແຫຼະເນາະ. ໂດຍ. ເອີ ພາສາຄືກັນແຫຼະ. ຫັ້ນ ໄປກໍແຄ່ຟັງ ອັນນ່າ ຄູເພິ່ນສອນພາສາລາວຊື່ໆເນາະ ເພິ່ນເວົ້າແນວນັ້ນແນວນີ້ກໍຈຳເພິ່ນເວົ້າ ແມ່ນບໍ່? ໂດຍ. ບໍ່ໄດ້ເດ້ ຖ້າເວົ້າລາວບໍ່ໄດ້ກໍຍາກໆແນ່ແຫຼະ. ແມ່ນແຫຼະ. ອະນາຄົດຕໍ່ໄປເຂົາໂຕເປັນຜູ້ແຊຜູ້ສາວ ພັດຢາກໄປທຳງານເດ້ ເພາະວ່າ ໂດຍ. ເຂົ້າໄປໃນຕົວສະຫວອກສະຫວັນ ຫຼືວ່າຕົວວຽງຈົງວຽງຈັນໄປຊັ້ນເນາະ. ໂດຍ ໄປບໍ່ໄດ້ ເຮົາບໍ່ເປັນຄວາມລາວ. ເອີ ອັນນີ້ອີກຈັກໜ້ອຍ ອັນນີ້ຈັກປີແລ້ວລູກເຈົ້ານີ້? ນີ້ນ້ອງຕຸ້ຍນີ້ 11 ປີແລ້ວ ປີໜ້າກໍ 12 13 14 14 15 ປີກໍໂຕເປັນຜູ້ສາວແລ້ວນະ ໃນອີກ 3 ປີກໍເປັນຜູ້ສາວນະ ແມ່ນບໍ່ຕຸ້ຍ? ປັນຜູ້ສາວແລ້ວ ຢາກໄປເຮັດງານຢູ່ບໍ່ລະ? ແມ່ນ. ບໍ່ເປັນໜັງສື ເວົ້າລາວກໍບໍ່ຢາກໄດ້ແດ່. ຄັນແມ່ນວ່າ ເວົ້າລາວບໍ່ໄດ້ ໂຕເປັນສາວກໍຢູ່ແຕ່ໃນບ້ານນີ້ ກໍບໍ່ໄດ້ໄປໃສ ກໍຄືຊຸມເຈົ້າແຫຼະເນາະ. ໂດຍ. ລຳບາກແລ້ວເນາະ. ໂດຍ. ເອົາຜົວໄປກໍແຍກເຮືອນ ໄປຫາເຮັດປຸກກະຕັອບຢູ່ຊີ້ແຫຼະເນາະ. ໂດຍ. ເນາະ ເຈົ້າຍັງຊິເອົາລູກຢູ່ບໍ່ເຈົ້ານີ້? ລູກເຈົ້າສີ່ຄົນນີ້ພໍບໍ່ ຫຼືຍັງຊິເອົາອີກນີ້? ບໍ່ ເຈົ້ານີ້ ຂ້ອຍບໍ່ຢາກເອົາ ຂ້ອຍລ້ຽງບໍ່ກຸ້ມ. ເວົ້າກັບຜົວແລ້ວບໍ່? ໂດຍ. ເວົ້າກັນວ່າຈັ່ງໃດນະ? ຂ້ອຍບໍ່ຢາກເອົາລູກ. ເວົ້າກັນວ່າພໍແລ້ວຊີ້ນະ. ຫຶ? ເຈົ້າເວົ້າກັບຜົວເຈົ້າແລ້ວບໍ່? ບໍ່ ຂ້ອຍບໍ່ໄດ້ເວົ້າ. ເວົ້າວ່າ ໂອ້ຍ ພໍແລ້ວ ລູກເຮົາສີ່ຄົນຊັ້ນ ເຮົາບໍ່ມີສົມບັດໃຫ້ເຂົາຊີ້ ເວົ້າກັນເລີຍ. ຂ້ອຍບໍ່ໄດ້ເວົ້າ. ເຈົ້າກໍເວົ້າມື້ແລງເດີ. ໂດຍ. ເຈົ້າກໍມີລູກແລ້ວເຈົ້ານີ້ເນາະ ບໍ່ມີສົມບັດ ຢ່າເອົາຫຼາຍເດີລູກ. ໂດຍ. ໄດ້ຍິນບໍ່? ແມ່ນແຫຼະ. ເຮົາບໍ່ມີຫຍັງໃຫ້ເຂົານີ້ ພໍໃຫຍ່ມານີ້ ໄວກຳລັງກິນເຂົ້າກິນນ້ຳ ໄຮ່ນາຕາກ້າກໍບໍ່ມີ. ໂດຍ. ກະສ່ຳນີ້ກໍພໍກ່ອນເດີ. ໂດຍ. ເນາະ ບັດນີ້ລູກຫຼາຍກະ ເຂົາໃຫຍ່ມາເຂົາຊ່ອຍວຽກກໍດີຄືກັນເດ້ ຄັນວ່າຫຼາຍຄົນມັນກໍດີຢູ່. ໂດຍ. ແຕ່ເຂົາຊ່ອຍວຽກ ຖ້າຫຼາຍຄົນບໍ່ຊ່ອຍວຽກ ລູກຂ້ອຍນັ້ນແຫຼະ. ກໍດີແລ້ວຊະ ຫຼາຍຄົນບໍ່ຊ່ອຍວຽກກໍຈັກຊິວ່າຈັ່ງໃດແລ້ວເນາະ. ໂດຍ. ສອນງ່າຍຢູ່ບໍ່ລູກເຈົ້ານີ້? ເຈົ້າກໍບອກສອນເຂົາຢູ່ບໍ່? ບໍ່ ບໍ່ໄດ້ສອນ. ແລ້ວແຕ່ເນາະ. ໂດຍ. ແບບວ່າໄປຫັ້ນໄປນີ້ກໍບໍ່ໄດ້ບອກ ບໍ່ໄດ້ສອນເຂົາເນາະ. ໂດຍ. ແລ້ວແຕ່ເຂົາຢາກເຮັດແມ່ນບໍ່? ກໍບອກລູກຫັ້ນແຫຼະ ສອນເອົາຊີ້ນະ. ໂດຍ. ສອນໃຫ້ເປັນຄົນດົງຄົນດີໄປຊັ້ນແຫຼະ. ສອນພາສາລາວບໍ່ໄດ້ເນາະ ມີແຕ່ສອນພາສາຊຸມເຈົ້າເນາະ. ໂດຍ. ແນະນຳເປັນພາສາຊຸມເຈົ້າ. ເປັນຄວາມລາວ ໃຫ້ເປັນຄວາມລາວ ຄ່ອຍສອນລູກ. ເຮົາຢູ່ແຕ່ໃນເຮືອນເນາະ ບໍ່ມີໂອກາດໄດ້ໄປໃສ. ນີ້ແຫຼະພີ່ນ້ອງເອີຍ ພໍ່ແມ່ເພິ່ນ ບໍ່ໄດ້ພາໄປເຂົ້າໂຮງຮຽນກໍຢາກຍາກແດ່. ທາງສາວລີກໍຄືວ່າຫາກໍເອົາລູກໄປເຂົ້າໂຮງຮຽນນີ້ເນາະ. ໂດຍ. ອັນນັ້ນກໍເວົ້າລາວບໍ່ເປັນເລີຍພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ອົດເອົາເດີ. ໂດຍ. ທາງວາລາກະຊິໄດ້ສັ່ງໄມ້ຫຍັງມາໃຫ້ເຈົ້າ ແລ້ວກະຄ່ອຍເຮັດກັນໄປເດີ. ໂດຍ. ຫັ້ນເດ ໄປເອົາໄມ້ຫຍັງນະ ໄມ້ປວກຂຶ້ນເຮືອນບໍ່ຫະ? ລະວັງເດີ ປວກຂຶ້ນເຮືອນໄປກິນໄມ້ເຈົ້າໄດ້ຫະ. ໂດຍ. ນີ້ພີ່ນ້ອງເອີຍ ປວກມັນຂຶ້ນ ເສົາປວກກໍເອົາມາໃສ່ ເອົາມາຄ້ຳໃໝ່ບໍ່ເສົາໂຕນີ້. ນີ້ປວກເຕັມເລີຍນີ້ ເຫັນບໍ່ເສົານີ້? ນີ້ປວກພີ່ນ້ອງເອີຍ. ເອົ້າ ກໍມີແຕ່ວ່າກຽມພ້ອມເນາະ. ໂດຍ. ດຽວເຮົາຊິສັ່ງໄມ້ມາແລ້ວກໍພາກັນລົງມືເຮັດໂລດເດີ. ໂດຍ. ເນາະ. ໂດຍ. ກໍເປັນຕາອີດູສົງສານຢູ່ດອກ ເຈົ້າກໍໄດ້ເນາະ ຢາກເວົ້າລາວຢູ່ ຫາກເວົ້າບໍ່ໄດ້ເນາະ. ເວົ້າບໍ່ໄດ້. ຜົວກໍຄືກັນບໍ່? ຜົວລະຄືກັນ ບໍ່ໄດ້ໄປ ຈັກຊິໄປຫຍັງ ທຳງອກທຳງານບໍ່ໄດ້ໄປ. ຢູ່ແຕ່ໃນເຮືອນເນາະ. ໂດຍ. ນີ້ແຫຼະເພິ່ນວ່າ ຄັນບໍ່ອອກຈາກບ້ານກໍບໍ່ເຫັນດ່ານແດນໄກ ເພິ່ນວ່າເດີ. ໂດຍ. ຄັນບໍ່ໄປຮຽນຮູ້ກໍບໍ່ຮູ້ຄຳເວົ້າຊີ້ແຫຼະເນາະ. ໂດຍ. ແມ່ນບໍ່ແຫຼະ? ແມ່ນແຫຼະ. ອັນນີ້ຄືກັນແຫຼະ ຖ້າເຮົາຢູ່ແຕ່ກັບບ່ອງວ່າຊີ້ ເຮົາກະບໍ່ຮູ້ອີ່ຫຍັງຊີ້ນະເນາະ. ໂດຍ. ຕອນເຈົ້າເປັນຜູ້ສາວນີ້ຮະ ບໍ່ໄດ້ໄປໃສບໍ່? ບໍ່. ບໍ່ເຄີຍໄປໃສເນາະ. ຂ້ອຍທຸກແຕ່ກີ້. ຂ້ອຍບໍ່ໄດ້ສະໄປ. ລ້ຽງພໍ່ເຮົາດະ. ລ້ຽງພໍ່ ລ້ຽງ ລ້ຽງພໍ່ລ້ຽງແມ່. ໂດຍ ແມ່ແຮ່ງຕາຍ ແຕ່ຂ້ອຍນ້ອງນ້ອຍໆ ແຕ່ນ້ອງນ້ອຍ ໆ. ໂດຍ. ເນາະ. ໂດຍ ອົດເອົາຫັ້ນແຫຼະ ຈັກຊິເຮັດໃດ ສູ້ໆເດີ. ໂດຍ. ເຮົາເຂົ້າໃຈຢູ່ດອກວ່າຊຸມເຈົ້າທຸກຍາກເນາະ. ໂດຍ. ເອົ້າ ຈັ່ງໃດກໍຢ່າ ມີແຕ່ວ່າຖ້າໄມ້ມາແລ້ວກະ ມ້າງອອກຫຼັງຄາແລ້ວກະເຮັດເລີຍເນາະ. ໂດຍ. ບໍ່ໃຫ້ ຫື? ມື້ອື່ນ ມື້ຮືຂ້ອຍຊິໄປບໍ່? ໄປໃສ? ຂ້ອຍຊິໄປອອກໂຄກຢູ່ໃນບ້ານແຫຼະ. ຮະ? ອອກໂຄກຢູ່ບ້ານ ຢູ່ໃນບ້ານ. ແບບໃດອອກໂຄກຢູ່ບ້ານ? ມື້ຮື. ເອີ ມື້ຄື ມື້ອື່ນມື້ຮືເຈົ້າຊິອອກໂຄກຢູ່ໃນບ້ານ. ໂດຍ. ອອກໄປເຮັດຫຍັງຢູ່ໃນບ້ານ? ຂ້ອຍໄປເກັບຜົນກະຕົກນະ. ໂອ້ ເຈົ້າຊິອອກໄປໂຄກ. ໂດຍ. ໄປເກັບຂີ້ກະຕົກ. ໂດຍ. ເອົາມາຂາຍບໍ່ ຫຼືເອົາມາ? ບໍ່ ຂ້ອຍ ມັນກິນ ຈູດແຫຼະ. ເອີ ມັນກິນໄດ້ບໍ່ຂີ້ກະຕົກນີ້? ເກັບພໍໃຫ້ ຂີ້ກະຕົກນີ້ເຮົາເອົາມາດັງໄຟບໍ່ແມ່ນບໍ່? ດັງໄຟ. ອໍ ເຮົາຄິດວ່າ ຂ້ອຍ ເອີ ບໍ່ມີຫຍັງ. ເອີ ເອີ ຄືບໍ່ມີແນວດັງໄຟ. ໂດຍ. ເອີ ບໍ່ມີຂີ້ຕົກດັງໄຟ. ໂດຍ. ແລ້ວຊິອອກໄປເກັບຂີ້ຕົກຢູ່ໂຄກ. ໂດຍ. ອໍ ມື້ອື່ນມື້ຮືເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຮົາລະເຂົ້າໃຈ ເຮົາຄິດວ່າເຈົ້າໄປຫາ ໄປເກັບຂີ້ຕົກນີ້ໄກບໍ່? ໄກ. ໄດ້ຫຼາຍນີ້ຂາຍໄດ້ບໍ່ຂີ້ຕົກນີ້? ບໍ່. ອໍ ຂາຍບໍ່ໄດ້ຫຼາຍແຫຼະ. ເອີໆ ບໍ່ໄດ້ຫຼາຍເນາະ. ໂດຍ. ເອີໆ ເຈົ້າກະ ອັນນ່າ ຮູ້ຢູ່ບໍ່ຂີ້ຕົກນະ ນ້ອງຕຸ້ຍ ຮູ້ຢູ່ບໍ່? ຮະ? ເອົາມາເຮັດຫຍັງຂີ້ຕົກນີ້? ຮະ? ເອີ ຫັ້ນ ບໍ່ເປັນ ວ່າ ເວົ້າບໍ່ເປັນ ເວົ້າບໍ່ເປັນເບິດເລີຍເນາະ. ໂດຍ. ສ່ຳເຮົາເວົ້າກັບອັນຄົນປ່າພີ່ນ້ອງເອີຍ ຂໍໂທດ. ເອົ້າ ສູ້ໆເດີ. ໂດຍ. ອັນນ່າ ມີແຕ່ວ່າຕຽມພ້ອມແລ້ວກະເຮັດເຮືອນເຮັດຊານຄືເວົ້າແຫຼະເນາະ. ທາງວາລະກະຊິໄດ້ຂໍຕົວກ່ອນເນາະ. ໂດຍ. ຂໍຕົວລ່ຳລາໄປກ່ອນເດີ. ໂດຍ. ພົບພໍ້ກັນໃໝ່ອີກຄລິບໜ້າເນາະ. ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍເນາະ. ພໍ້ກັນໃໝ່ຄລິບໜ້າ ບາຍບາຍ.